ຊີວິດຂອງຄົນເຮົາປົກປ້ອງໄດ້ດ້ວຍວັກຊີນ. ພະຍາດໂປລິໂອແມ່ນຫຍັງ? ພະຍາດໂປລິໂອ ຫຼື ເປ້ຍລ່ອຍ ແມ່ນພະຍາດຮ້າຍແຮງ. ຖ້າບຸກຄົນໃດໜຶ່ງບໍ່ມີພູມຄຸ້ມກັນ, ຖ້າຕິດເຊື້ອຈະມີອາການກ້າມຊີ້ນອ່ອນແຮງ ແລະ ເປັນອຳມະພາດ. ບາງຄົນອາດຈະເສຍຊີວິດເນື່ອງຈາກມີການທຳລາຍລະບົບກ້າມຊີ້ນຫາຍໃຈ, ເຮັດໃຫ້ກ້າມຊີ້ນດັ່ງກ່າວອ່ອນແຮງ ແລະ ບໍ່ສາມາດຫາຍໃຈໄດ້, ເຮັດໃຫ້ເສຍຊີວິດ. ພະຍາດໂປລິໂອແມ່ນຕິດແປດງ່າຍທີ່ສຸດ. ເຊື້ອພະຍາດເຈືອປົນຢູ່ໃນອາຈົມຂອງຜູ້ຕິດເຊື້ອ. ຖ້າຖ່າຍຊະຊາຍ, ເຊື້ອພະຍາດສາມາດແຜ່ລະບາດໄດ້ງ່າຍ ໂດຍຜ່ານການກິນດື່ມບໍ່ສະອາດ, ເຊື້ອພະຍາດປົນເປື້ອນໃນອາຫານທີ່ປຸງແຕ່ງບໍ່ສະອາດ, ນ້ຳ ແລະ ດິນທີ່ມີເຊື້ອ. ອາການເລີ່ມຕົ້ນຂອງພະຍາດ: ໄຂ້, ເມື່ອຍ, ເຈັບຫົວ, ປວດຮາກ, ກ້າມຊີ້ນຄໍເຄັ່ງຕຶງ, ເຈັບແຂນຂາ ແລະ ກ້າມຊີ້ນອ່ອນແຮງ, ລ່ອຍແຫຼວກະທັນຫັນ. ປັດຈຸບັນ, ພະຍາດໂປລິໂອແມ່ນບໍ່ມີວິທີປິ່ນປົວໃດໆ, ແຕ່ເຮົາສາມາດປ້ອງກັນພະຍາດນີ້ໄດ້ດ້ວຍການຮັບວັກຊີນພຽງຢ່າງດຽວ. ກ່ອນບໍ່ທັນມີວັກຊີນປ້ອງກັນ, ພະຍາດໂປລິໂອເປັນພະຍາດທີ່ມີຫຼາຍຢູ່ໃນແຕ່ລະປະເທດ, ໃນນີ້ລວມທັງ ສປປ ລາວ. ໃນເມື່ອກ່ອນ, ມີຄົນຈຳນວນຫຼວງຫຼາຍທີ່ຕິດພະຍາດນີ້ ແລະ ຕ້ອງທໍລະມານຍ້ອນການເປັນອຳມະພາດ ແລະ ບາງຄົນກໍເສຍຊີວິດ, ບາງຄົນກໍພິການຕະຫຼອດຊີວິດ ແລະ ບໍ່ສາມາດເຮັດວຽກ, ບໍ່ສາມາດດູແລຕົນເອງ ແລະ ດູແລຄອບຄົວໄດ້. ຂອບໃຈທີ່ມີວັກຊີນ, ພະຍາດໂປລິໂອຈຶ່ງບໍ່ພົບເຫັນໃນ ສປປ ລາວ, ແຕ່ວ່າຄວາມສ່ຽງໃນການເກີດການລະບາດແມ່ນຍັງມີຢູ່ໃນເຂດທີ່ມີອັດຕາການໃຫ້ວັກຊີນຕ່ຳ, ບໍ່ບັນລຸເກີນ 90%. ເດັກອ່ອນ ແລະ ເດັກນ້ອຍ ຜູ້ໜຶ່ງຕ້ອງໄດ້ຢອດວັກຊີນສາມຄັ້ງ ແລະ ຕ້ອງໄດ້ຮັບວັກຊີນໂປລິໂອຊະນິດສັກສອງເຂັມ ເພື່ອປົກປ້ອງເຂົາເຈົ້າຈາກການເປັນພະຍາດໂປລິໂອ. ການຮັບວັກຊີນປ້ອງກັນພະຍາດໂປລິໂອ ເປັນຂອງຂວັນທາງສຸຂະພາບໃຫ້ແກ່ລູກຫຼານ, ຄົນໃນຄອບຄົວ ແລະ ຄົນອ້ອມຂ້າງຂອງທ່ານ ເພື່ອອະນາຄົດທີ່ສົດໃສ ແລະ ປອດໄພ.